ລາວໄປສວນກ້ວຍແລ້ວບໍ່ຈັກ ອັນນີ້ເນາະ. ເບິ່ງບຸກສວນຄົວລາວກ່ອນ. ໃສ່ ໂອ້ ສວນຄົວ. ວານນີ້ກໍພຸ້ນໄປຊ່ອຍນ້ອງອີກ ກໍເລີຍບໍ່ເຮັດໂຕນີ້. ມື້ນີ້ພັກເມື່ອຍ. ຊ່ອຍຫຍັງນະ? ຊ່ອຍ ເຮົາກໍວັດເອົາວ່າມັນຍາວຈັກແມັດ. ອັນນີ້ດຶງມານີ້ກະ ບາດນີ້ໃຫ້ເຂົາເຈົ້າຕັດ ເຮົາຈະຫາມາຕໍ່ເອົາ ໃຫ້ເຂົາເຈົ້າຢຽບຮ່ອງ ບອກວ່າຢຽບຮ່ອງຫາງດິນ ຫາງນ້ຳນີ້ ເຂົາເຈົ້າກໍຢຽບໃຫ້. ພີ່ນ້ອງເນາະ ລົມພັດຕາວມາຢູ່ທີ່ທາງເຂົ້າບ້ານຂອງທາງບ່າວຕະໂລະ ມື້ນີ້ກັບພີ່ນ້ອງເນາະ ຖືວ່າຢູ່ບ້ານກະຕູບ ເຂດບ້ານເພີມນີ້ແຫຼະພີ່ນ້ອງເນາະ. ກໍຖືວ່າເປັນອີກຫຼັງໜຶ່ງ ອັນນີ້ກໍເນາະພີ່ນ້ອງ. ປ້າ ຫຼັງໃຫຍ່ສູງແບບ ໂອ້ ສຸດຍອດເລີຍພີ່ນ້ອງເອີຍ. ເອົາຄວາມສູງເລີຍຊະເນາະ ເຮືອນຫຼັງນີ້ພີ່ນ້ອງເອີຍເນາະ. ທັງສູງທັງໃຫຍ່ທັງຍາວ. ຕອນທີແລກນີ້ເຮົາເຫັນຢູ່ເຂດບ້ານນັ້ນແຫຼະພີ່ນ້ອງເນາະ ຢູ່ບ້ານນ້ອງປັອບເນາະ ຢູ່ບ້ານສະກີພີນ. ຫຼັງນັ້ນກໍໃຫຍ່ພີ່ນ້ອງ ໃຫຍ່ແລ້ວກໍງາມ ເປັນຊົງສະໄຕກະແບບຊົງໄມ້ຄືກັນເນາະ ແຕ່ວ່າອັນນີ້ເຂົາເຈົ້າຈະເປັນຖານເສົາພີ່ນ້ອງ. ຖານເສົາແບບນີ້ນີ້ຊິ ໂອ້ ງາມເດ້ແບບນີ້ພີ່ນ້ອງເນາະ ແລ້ວກໍແໜ້ນໜາກວ່າທີ່ແບບຖານໄມ້ຕົວນັ້ນອີກ ຕົວນັ້ນພີ່ນ້ອງເນາະ. ເອົາ ກະໃຫຍ່ໄດ໋ພີ່ນ້ອງເອີຍ ຊົງນີ້ເນາະ. ໂອ້ໂຫ ອັນນີ້ກະຮ້ານຄ້າລາວອັນນີ້ເນາະ. ລາວກໍເລີຍມາຕັ້ງຮ້ານຄ້າຢູ່ນີ້ ແລ້ວກໍເຮັດເຮືອນນຳບາດນີ້ເນາະ. ເບິ່ງນີ້ ເພາະວ່າກ່ອນໜ້ານີ້ນອນຢູ່ໃສກໍແຕ່ກ່ອນນະ? ບໍ່ ແຕ່ກ່ອນພຸ້ນແຫຼະ ເຈົ້ານອນຢູ່ໃສ? ເຮືອນເຮົາຢູ່ພຸ້ນ. ແຕ່ກ່ອນນີ້ຢູ່ເທິງພຸ້ນບໍ່? ໂດຍ. ໂອ້ ໂດຍໆ ເອົ້າ ລືມແລ້ວ ສະບາຍດີເນາະ. ສະບາຍດີ. ພີ່ນ້ອງເອີຍ ໃສ່ເສື້ອບໍ່ຈັນເລີຍນີ້ເນາະ. ໂດຍ. ຄັກແລ້ວ ນີ້ແຫຼະພີ່ນ້ອງ ເບິດຕົວແທນເນາະ. ເອົາ ງາມໆເນາະ. ເປັນນ້ອງບໍ່ຈັນ. ເອົາໆ ດີໆຊະເນາະ. ໂດຍ. ໂອ້ ເຮັດໃຫ້ຂ້ອຍຄິດຢາກໄດ້ນຳແດ່ເດ້ບາດນີ້ເນາະ. ຊິອອກແບຣນອອກເສື້ອຕົວເອງຊະບໍ່ ພີ່ນ້ອງເອີຍ ຈັກໂຕ. ເນາະ ກຳລັງວ່າຊິລຸກແລະລົງໄປຫາບ່າວຕະໂລະຄືເກົ່າ ກໍເລີຍມາເບິ່ງລົດ. ໂອ້ຍ ໂພດດີຫຼໍເນາະ ໃຫຍ່ແລ້ວກໍງາມ. ແຕ່ວ່າເຮືອນຖານເສົາຊີ້ນີ້ເຮົາມັກຢູ່ຊີ້ ມັນແໜ້ນໜາ. ເຮືອນແບບຊີ້ນີ້ ມັນບໍ່ຄືເຮືອນທີ່ວ່າເຮົາຕັ້ງຕີນຂຽງເດ້. ຊິງາມ. ຈັກແລ້ວຫຼືບໍ່ ຄັນຍັງ ພໍ່ເຮົາຍັງຢູ່ ຊິແລ້ວຢູ່. ເອົ້າ ລາວໄປໃສ? ເສຍແລ້ວ. ອໍ ພໍ່ເສຍແລ້ວ. ອັນນະ ລົດອັນນີ້ກໍລາວຊື້. ລົດນີ້ບໍ່? ໂດຍ. ອໍ ອັນນີ້ລາວເສຍແລ້ວ. ເອົາເນາະ ໄມ້ແຕ່ກີ້ນັ້ນເຮົາຊື້ ລາວຍັງຢູ່ເດ້ ລາວຊ່ອຍ ລາວຊື້ໃຫ້. ແຕ່ເຫິງແລ້ວໄມ້ນີ້ເນາະ. ໂດຍ ໂດນແລ້ວ ໄດ້ 10 ປີ. ພໍຈັ່ງວ່າໄມ້ງາມເນາະ. ໂດຍ. ໂອ້ ໄມ້ 10 ກວ່າປີແລ້ວນີ້ນະເນາະ. ໂດຍ. ຕອນລາວຍັງຢູ່ ລາວຢາກໃຫ້ເຮົາມີ ກໍເລີຍຫາໄວ້ໃຫ້ລູກເນາະ. ໂດຍ. ລູກຫາ ອັນນີ້ພໍ່ຫາໄວ້ໃຫ້ລູກ. ໂດຍ. ພໍມີຢູ່. ເພິ່ນເອົາທຸກ ອັນນະ ຜົວເຮົາກໍບໍ່ມີອ້າຍນ້ອງ. ໂດຍ ໂດຍ. ຜູ້ດຽວລາວ ລາວຈຶ່ງຮັກ ອາໄສໄດ້ນຳພໍ່ ທາງພໍ່ຊ່ອຍເນາະ. ໂດຍ. ກ່ອນລາວຈາກໄປນຳແດ່ເນາະ. ໂດຍ. ນີ້ແຫຼະພີ່ນ້ອງ ຄັນຊິເວົ້າກໍສົມບັດພໍ່ຫາໄວ້ໃຫ້ຫັ້ນແຫຼະເນາະ. ໂດຍ ໂດຍ. ດິນນີ້ແມ່ນບໍ່ເລີຍບໍ່ ໜ້າທາງມານີ້? ໂດຍ. ດິນກະລາວຊື້ໃຫ້ປະມານ 13 ລ້ານນີ້ແຫຼະ. ໂດຍ ໂດຍ. ຕອນນັ້ນພັດຍັງບໍ່ມີເລີຍ. ຄັນຊິເວົ້າດິນໃນລາຄາຍຸກແຕ່ກ່ອນນີ້ ມັນກະຖືວ່າແພງແລ້ວສ່ຳນີ້ກະເນາະ. ໂດຍ. ແມ່ນແຫຼະ. ໂອ້ ຊ່າງນີ້ ຄັນລາວຍັງຢູ່ນີ້ ລາວໄປຢາມ ມື້ໜຶ່ງໄດ້ສອງສາມທ່ຽວພຸ້ນ ລາວວ່າ. ເພາະເຮົາຢູ່ສະກີຫັ້ນເດ້. ໂດຍ ໂດຍ. ເຮົາຊຶກຕະຫຼອດ ເຮັດເຮືອນ ຄັນລາວຢູ່ ລາວໄປຕະຫຼອດ ລາວໄປຢາມ. ເນາະ ເຮັດຈັ່ງໃດຊະເນາະ. ຄິດເຫັນກະ ແຕ່ດຽວນີ້ອາໄສນຳອ້າຍອີກ. ຊ່ອຍກັນເນາະ. ບໍ່ຕິແລ້ວເນາະ ຄົນຊ່ອຍເຮົາກະຄິດຮອດເນາະ. ແມ່ນ ຮູ້ສຶກກັນຄົນບໍ່ມີນີ້ເຮົາຄັກອີ່ຫຼີ. ເຮົາຢາກໄຫ້ອີ່ຫຼີ. ຢູ່ບ້ານນີ້ໃຜບໍ່ມີແລ້ວເຮົາສະພອດເຂົາຕະຫຼອດ. ອໍ ເຮົາໄດ້ໜ້ອຍໜຶ່ງກໍເຮົາໄປໃຫ້. ໂອ້ ເຂົາບໍ່ມີເຂົ້າກິນກໍເຮົາຕິດຕາມຕະຫຼອດ ເຂົາຢູ່ໃນບ້ານ. ເຮົາທຸກຄືກັນ ຕອນຍັງພໍຕະຫຼົກລາວບໍ່ມີຄືກັນ. ເຮົາເຮັດດີ ເຮັດດີ ແລ້ວລາວເຊື່ອພະເຈົ້ານຳເຮົາແຫຼະ. ມື້ລາວອົດ ເຮົາເອົາໃຫ້ເຂົ້າໂຕເຮົາກິນນັ້ນ ເອົາໃຫ້ລາວ. ອໍ ກັບເຂົ້າຕະຫຼົກນີ້ກະແຍກກັນເລີຍ ພໍ່ຕະຫຼົກກັບແມ່ຕະຫຼົກເຂົາແຍກກັນ ເອົາແມ່ລາວແຫຼະເອົາຜົວໃໝ່. ແມ່ລາວເອົາຜົວໃໝ່. ແມ່ນ ຜູ້ເປັນຜົວແຫຼະລ້ຽງເຂົາຕະຫຼົກນີ້. ແລ້ວເຮົາເຮັດເດ້ ເຮົາເຮັດເຂົາທຸກ. ໂດຍ ເຮົາຊ່ອຍແຕ່ເຂົາຍັງນ້ອຍພຸ້ນ ເຮົາຮັກເຂົາ. ເອົາ ກໍຖືວ່າເປັນຄວາມຜູກພັນ ທາງວ່າຕະຫຼົກນີ້ກໍສະແດງວ່າມີຄວາມຜູກພັນກັບທາງຄອບຄົວຊຸມເຈົ້ານີ້ເນາະ. ພໍ່ລາວກໍທຸກ ແຕ່ເຮົາທຸກຢູ່ນຳຜົວນີ້ ຕອນຢູ່ກັບພໍ່ແມ່ບໍ່ໄດ້ທຸກເທົ່າໃດ. ໂດຍ ໂດຍ ແຕ່ພໍ່ກໍມັກລູກເຮັດດີແບບນັ້ນ. ເອົາໃຫ້ເງິນ. ໂດຍ ໂດຍ ດີ ດີເນາະ ເອົາໃຫ້ເຂົ້າກິນ ແຕ່ແບ່ງກັນກິນຢູ່. ບໍ່ໄດ້ຜິດກັນກັບພໍ່ລາວກະ. ໂດຍ ແຕ່ພໍ່ລາວຍັງບໍ່ທັນຈາກ ແຂງແຮງ ບໍ່ໄດ້ເຈັບຫຍັງ ກໍເວົ້ານຳເຮົາວ່າ ຄັນຕະຫຼົກເຮັດບໍ່ດີ ເຈົ້າບອກເຈົ້າສອນເດີ. ຮັກ ເຈົ້າຮັກແບບອ້າຍນ້ອງນີ້ແຫຼະ. ໂດຍ ໂດຍ ຕາມນັ້ນເລີຍ ຮັກອີ່ຫຼີ ເນາະ. ເອົາ ດີແລ້ວເນາະ. ໂດຍ ບັດນີ້ຄ່າຈ້າງນີ້ ສ້າງນີ້ເທົ່າໃດນີ້ນະ? 100 ລ້ານ ຄັນເຮົາເອົາໃຫ້ເລີຍແລ້ວແຫຼະ ເຮົາເອົາໃຫ້ເລີຍແຫຼະ ເຮົາເອົາ 65 ລ້ານ. ແລ້ວບໍ່ເລີຍ 100 ລ້ານ. ຄັນເຮົາຕິດໜີ້ລະ 100 ລ້ານ. ອໍ ຄັນວ່າຕິດໜີ້ນັ້ນ 100 ລ້ານ. ໂດຍ ຖ້າວ່າຈ່າຍສົດນັ້ນ 65 65 ລ້ານ. ໂດຍ ແລ້ວບໍ່ເລີຍເນາະ. ໂດຍ ໃນລາຄາ 65 ລ້ານນີ້. ໂດຍ ອໍ ແຕ່ວ່າບັດນີ້ວ່າຊິຜ່ອນເອົາບໍ່ ຫຼືວ່າຊິຈ່າຍສົດ ອັນນີ້ກະ ຍັງບໍ່ຮູ້. ເຮົາເວົ້ານຳລາວ ຄັນເຮົາມີອ້າຍນ້ອງຊ່ອຍ ເຂົາເຫັນເຮົາເຮັດເຮືອນ ແລ້ວເຂົາດີໃຈນຳ ມີອ້າຍນ້ອງຊ່ອຍ ແລ້ວເຈົ້າໄດ້ເງິນສົດ ແລ້ວເຮືອນ ແລ້ວຈ່າຍ 65. ຄັນເຈົ້າບໍ່ໄດ້ນີ້ ຕິດໜີ້ກະເຮັດຊ່ອຍລາວ. 100 ລ້ານເນາະ. ໂດຍ ໂອ້ ຄັນຊິເວົ້າກໍໃຊ້ລະບົບແບບການຄ້າຂາຍເລີຍນີ້ເນາະ. ໂດຍ ຄັນປີນີ້ໃຫ້ 20 ລ້ານ ແລ້ວປີໜ້າໃຫ້ເທົ່າໃດ ແລ້ວປີ 3 ປີກຳນົດ. ກຳນົດຈ່າຍ. ໂດຍ ໂດຍ 100 ລ້ານ. ເນາະ ເອົາ ຈ່າຍເລີຍລະ 65. ນັ້ນແຫຼະຊະເນາະ ເອົາ ໂດຍ ສູ້ໆເນາະ ຫັ້ນແຫຼະ ໂດຍ ອົດເອົາພີ່ນ້ອງເອີຍ. ໂດຍ ອັນຮ້ານເຈົ້າມີຂະໜົມໄຂ່ບໍ່? ໂດຍ ຂະໜົມໄຂ່ອັນນັ້ນໝົດແລ້ວ. ໝົດແລ້ວ. ໂດຍ ໂດຍ ຊັ້ນກໍເອົານ້ຳກໍໄດ້ ອ່ະ ນຳໄປຝາກທາງລູກບ່າວຕາໂລະກ່ອນ. ໂດຍ ເອົານ້ຳຫວານບໍ່? ນ້ຳຫວານຫັ້ນກໍໄດ້ ນ້ຳພວກອັນນີ້ມາໂລດ ຈັກສອງສາມຂວດຫັ້ນກໍໄດ້. ເອົາຈັກຂວດ? ຈັກສອງສາມຂວດກໍໄດ້. ບໍ່ ອັນນ້ຳຂອງເດັກນ້ອຍຫັ້ນນະ ປະເພດເດັກນ້ອຍ. ໂດຍ ນັ້ນແຫຼະ. ເອົາ ພໍແຕ່ຄຸຍ ພໍແຕ່ຖາມນຳກັນເນາະ ພີ່ນ້ອງເນາະ. ລືມສະບາຍດີທາງພີ່ນ້ອງ FC ເຮົາເນາະ. ໂອ້ ເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ບັນຍາກາດມື້ນີ້ກະຄຶ້ມຟ້າຄຶ້ມຝົນຄືເກົ່າເນາະ. ກ່ອນຊິເຂົ້າໄປຫາທາງບ່າວຕາໂລະ ໄປອັບເດດເບິ່ງຄອກເປັດລາວ ກໍໄດ້ແວະມາເບິ່ງເຮືອນອີກຫຼັງໜຶ່ງເນາະ. ຫຼັງໃຫຍ່ພີ່ນ້ອງ ທັງໃຫຍ່ທັງຍາວ ແລ້ວກໍງາມອີກ ແໜ້ນໜາຖາວອນເນາະ. ເສົານີ້ໃຫຍ່ແຮງພີ່ນ້ອງເອີຍ ເສົາລາວນີ້ ໜ້ານີ້ປະມານເກືອບໜ້າ 20 ປາຍພຸ້ນແຫຼະພີ່ນ້ອງເນາະ ຄັນຊິເວົ້າກະ. ແຕ່ວ່າຮູ້ລາຄາຄ່າຈ້າງນີ້ກະ ໂອ້ ໂຫດຢູ່ເນາະພີ່ນ້ອງເນາະ. ແລ້ວບໍ່ເລີຍນີ້ 65 ລ້ານກີບ ແຕ່ວ່າຖ້າຜ່ອນນີ້ແມ່ນ 100 ລ້ານວ່າຊັ້ນເນາະ. ອ່ະເນາະ ອັນຈ່າຍເພິ່ນກ່ອນບາດນີ້ພີ່ນ້ອງເອີຍ. ເທົ່າໃດກໍ ອ່ະ ໂດຍ ໄດ້ນະ. ໃຜນີ້ ລູກສາວບໍ່? ໂດຍ. ຈັກປີຈັກເດືອນແລ້ວກໍ? ອັນນີ້ 4 ປີ. 4 ປີເນາະ ໂດຍໆ ເອົາ ໄປພີ່ນ້ອງ ໄປເນາະ. ໂອ້ ໂທ້ ພີ່ນ້ອງ ສູງ ມນຳໄມ້ນີ້ແຫຼະພີ່ນ້ອງເນາະ. ຊິໄປໜ້າຫຼືຊິຖອຍຫຼັງບາດນີ້? ມາກ່ອນລະ ລົດເຄື່ອງເນາະ ລົດ ໂອ້ ແກ່ກ້ວຍ. ໂອ້ ນີ້ເຂົາເຈົ້າຕັດຫຍ້າບໍ່ນີ້ເນາະ? ໂອ້ ແປນເບິດແລ້ວນີ້ເນາະ ຄັກແລ້ວນີ້. ເປັນຈັ່ງໃດບັດນີ້ ຄືເຮັດກັ້ນໄປແນວນີ້? ຄອງນ້ຳບໍ່? ໃຊ່ລະ ອ້າຍເຈົ້າຢູ່ບໍ່? ຮະ ເຮັດຫຍັງອັນນີ້? ອາໂທ້ ແລະນີ້ເນາະ. ເອົາ ຄືເກົ່າຄືເດີມພີ່ນ້ອງເນາະ. ເປັນຈັ່ງໃດ ຢູ່ບໍ່ມື້ນີ້? ລາວໄປສວນກ້ວຍແລ້ວບໍ່ຈັກອັນນີ້ເນາະ. ເບິ່ງບຸກສວນຄົວລາວກ່ອນ. ໃສ່ ໂອ້ ສວນຄົວ ຄັກອີ່ຫຼີນີ້. ອໍ ໂອ້ ເອົາ ລາວຢູ່ຢູ່ເນາະ. ວາງໄວ້ເທິງນີ້ໄຄກວ່າ ບໍ່ມີໝ່ອງວາງຢູ່ ປະໄວ້ພື້ນນັ້ນ ໂອ້ຍເນາະ ລຳບາກແຫຼະ. ເອົາເນາະ ສະບາຍດີ. ວ່າຊິມາມື້ວານນີ້ ບໍ່ທວງບໍ່ທັນ ຄ່ຳມືດກ່ອນ. ເອີຍເນາະ ເປັນຈັ່ງໃດ ອັນຄອກເປັດຄອກໄກ່ ມາເບິ່ງຄອກອັນເປັດເຈົ້າເດ້ນີ້. ຍັງບໍ່ແລ້ວ. ບໍ່ມີຕະປູເດ້. ຮະ? ບໍ່ມີຕະປູເຄາະຫຼັງຄາຫັ້ນ. ເອົ້າ ໃສ່ນະ ໄປ ຍ່າງໄປເບິ່ງກ່ອນ. ຄັນວ່າຊິເຮັດໃຫ້ມັນແລ້ວກໍເອົາໄວ້ບໍ່ໄດ້ແຫຼະ ຝົນຕົກ. ເປັດໜາວ ຢ້ານເປັດໜາວ. ເປັດຢູ່ໃສຊະຕອນນີ້ນະ? ເຈົ້າຂັງໄວ້ໃສ? ມັນນອນຢູ່ລຸ່ມຕຽງ. ໃຕ້ຕຽງຫັ້ນບໍ່? ໂດຍ. ໂອ້ ອໍ ເນາະ ຊັກເສື້ອຜ້າໜ້າແພ ຊິແຫ້ງຢູ່ບໍ່ນີ້? ເອົາ ດີແລ້ວເນາະ ມັນສະອາດສະອ້ານ. ໂອ້ ໃຜຊັກເສື້ອນີ້? ເມຍ. ເມຍບໍ່? ໂດຍ. ນຶກວ່າຜົວນະ. ປະ ຊິເຮັດທຸກຢ່າງແທ້ຊິດອກ. ມື້ວານນີ້ກໍພຸ້ນໄປຊ່ອຍນ້ອງອີກ ກໍເລີຍບໍ່ເຮັດໂຕນີ້. ມື້ນີ້ພັກເມື່ອຍ. ຊ່ອຍຫຍັງນະ? ຊ່ອຍຕັກໃຫ້ລາວນຳ ສີດຢາ ຜູ້ດຽວຂ້ອຍໝົດ 300 ລິດ. ຕັກນ້ຳຢູ່ໃສນະ? ຢູ່ໄຮ່ລາວຫັ້ນ ຕັກແລ້ວກໍແບກໃສ່ຜຸຍໃຫ້ລາວ. ຕັກແບບວ່າ ແບບຕິກນ້ຳຢູ່ໃນຫ້ວຍໃນຫຍັງຊີ້ບໍ່? ບໍ່. ແບບໃດ? ກະຕິກຫ້ວຍນັ້ນຕັກເອົາໄວ້ກາງໄຮ່ ຂ້ອຍຫັ້ນໄປຕັກຢູ່ຫ້ວຍ ແລ້ວກໍແບກເອົາ ບໍ່ມີທາງລົດ. ອໍ 300 ລິດ. 300 ລິດ. ໂດຍ. ອໍ ໂທ້ ໂພດອີ່ຫຼີອັນນີ້ເນາະ. ຄັນບໍ່ຊ່ອຍກໍຢ້ານເຂົ້າລາວປົກກໍແລ້ວ ສີດບໍ່ໄດ້. ຫຍ້າມັນແຫ້ງ ກໍປະລະລາເລີຍ ກໍເລີຍຊ່ອຍເນາະ. ໂດຍ. ນັ້ນກໍເລີຍມື້ນີ້ນອນເລີຍ ບໍ່ໄດ້ເຮັດຫຍັງເລີຍ. ພັກຜ່ອນຊະເນາະ. ໂດຍ. ໃສອັນທາງລູກເຈົ້າໄດ້ສະ ທາງເມຍເຈົ້າໄປໃສ? ໄປເອົາອັນນັ້ນ ເກືອ ເກືອຫຼືມັນຫຍັງ ຮຳ. ຢູ່ໃສນະ? ໃຫ້ເປັດກິນ. ອໍ ຮຳ. ໂດຍ. ເຮືອນ ຢູ່ໃສ? ເຮືອນປ້າ. ເຮືອນຢູ່ຫັ້ນ ຢູ່ໜ້າພຸ້ນຫຼັງດຽວຫັ້ນ. ໄປເອົາຮຳມາເກືອເປັດເນາະ. ໂດຍ. ໂອ້ ໄດ້ແລ້ວນີ້ກະເນາະ. ໂດຍ. ເຫຼືອແຕ່ຫຼັງຄາ ຊິມຸງຢູ່ບໍ່ຫຼັງຄາກະ? ມຸງ ບໍ່ມີຕະປູ ແຕ່ວ່າຍັງຂາດຕະປູເນາະ. ໂດຍ. ເອົາ ຄ່ອຍນີ້ລອງຫາ ຄ່ອຍຫາເບິ່ງເນາະ. ໂດຍ. ໃຊ່ ມັນຄືຄວາຍແທ້ໂຕນີ້? ໂຕນີ້ຫັ້ນຊິປັກເລີຍ ຈັ່ງໃດກໍມັນບໍ່ເຂົ້າ ມີອັນນັ້ນຮາກໄມ້ໂຕນີ້ ທາງລຸ່ມຂຸດບໍ່ໄດ້. ຢູ່ລຸ່ມມັນນີ້ບໍ່? ໂດຍ. ຈະຂຸດຕາມຮາກໄມ້. ໂດຍ. ຂຸດບໍ່ໄດ້ແລ້ວ ກໍເລີຍປັກໄວ້ແບບນີ້. ຂຸດຕາມຮາກໄມ້ກໍເລີຍໄດ້ແຕ່ຊ່ຳນີ້. ໂດຍ. ໂອ້ ຄັກແລ້ວນີ້ກະເນາະ. ໂດຍ. ເຄຍບາດນີ້ ຫຼືວ່ານັ້ນນະ ໃຫ້ມັນສະດິນຢູ່ນີ້ເນາະ. ໂດຍ. ເອົານ້ຳໃສ່ອ່າງນ້ຳໄວ້ ໃຫ້ມັນສະມັນກິນຢູ່ນີ້ ແລ້ວນີ້ເນາະ. ເອົານ້ຳຫວານ. ໂດຍ ຂອບໃຈ. ມານີ້ລະ ຈັກຊິຊື້ຫຍັງ. ໂດຍ. ເນາະ ອັນນີ້ກໍບໍ່ພໍຊ້ຳ ອັນນີ້ກໍເນາະ. ບໍ່ພໍ ອັນນີ້ກໍຍັງຄ່ອຍຕໍ່ນີ້. ຫຍິບຄືນ ມັດເອົາຕິ. ໂດຍ. ໂອ້ຍເນາະ ແລ້ວອັນນີ້ ຄັນບໍ່ມັດກໍບໍ່ໄດ້ແຫຼະ. ຊິເຮັດສັງກະສີ ເຮັດຄອກ ກໍຊິເຮັດຫຼັງຄາມັນແດ່ ກໍຢ້ານບໍ່ພໍອີກ. ດີແຕ່ວ່າສະຖານທີ່ນີ້ມັນໂລ່ງຢູ່ເຮືອນລາວນີ້ ໂລ່ງສະບາຍ. ໂອ້ ໝາກກ້ວຍເຂົາເຈົ້າຄືສຸກຜະລຶກແທ້ນີ້ເນາະ. ປ່ອຍເນາະ ປ້າ ໂລລະເທົ່າໃດກໍ ໂລລະ 800 ຊັ້ນບໍ່? ໂລ 800 ບໍ່ມີລາຄາ. ຊ່ວຍແລ້ວເລີຍ ກ້ວຍບໍ່ເປັນລາຄາເນາະ. ຂ້ອຍເມືອຕັກນ້ຳວານນີ້ກໍໄປຕັດກ້ວຍຂ້ອຍໝົດສອງຄັນ ໄດ້ແຕ່ 35 ພັນ. 35 ພັນ. ໂດຍ. ອັນສອງລົດນະ? ສອງລົດ. ຄັນບໍ່ໄປກໍບໍ່ມີເງິນຊິໃສ່ເຂົາເດ້. ເງິນເຂົາເກັບພາສີ ຂະໝັງເລີຍ. ພາສີຫຍັງນະ? ພາສີດິນນີ້. ອໍ ຂ້ອຍບໍ່ມີດິນກໍ 35 ຜູ້ມີຫຼາຍກໍເງິນຫຼາຍ. ກໍເລີຍຕ້ອງຈ່າຍບາດນີ້ເນາະ. ໂດຍ. ເມືອຕັກນ້ຳ ໄປຕັດກ້ວຍອີກ ພໍໃຫ້ເຂົາ ສອງເຄືອໄດ້ 35 ພັນ. ເອີ ແມ່ນສອງລົດຊັ້ນບໍ່? ສອງລົດ ສອງຖ້ຽວ. ໂພດໂພເນາະ. ຖ້ຽວໜຶ່ງມັນຈັກເຄືອບາດນີ້ເຈົ້າແກ່ນ? 14. ຖ້ຽວໜຶ່ງ 14 ເຄືອ. ໂດຍ. ປ້າ 14 ເປັນ 28 ເຄືອ. ໂດຍ. ໄດ້ 35 ພັນກີບ. ໂດຍ. ປະມານ ໂອ້ຍ ປະມານ 30-40 ບາດໜຶ່ງພີ່ນ້ອງ. ກ້ວຍ 24 ເຄືອ ເຄືອໃຫຍ່ໆແບບນີ້ໄດ໋ນີ້ ແບບນີ້ທີ່ເຮົາເຫັນນີ້. ໂດຍ ແບບນີ້ ບໍ່ແມ່ນເປັນບີໄດ໋. ຄັນວ່າຫຼຸດນີ້ເຂົາບໍ່ເອົາອີກ. ເລືອກອີກ. ໂດຍ. ເນາະ ໂລ 300. ໂອ້ ເຂົາເຮັດໂລ 300 ໝົດ 15 ເຄືອ. ຖືກດີໆນີ້ເນາະ. ໂດຍ. ເຮີ້ຍເນາະ ໄປ ຍ່າງຂຶ້ນໄປເບິ່ງເຮືອນເຈົ້າກ່ອນ. ກ້ວຍບໍ່ໄຫວເນາະ ກ້ວຍລົງແຮງເນາະ. ໂດຍ. ກ້ວຍລົງຫຼາຍ. ອັນນີ້ຄາດວ່າຄືເບິດເຄືອອັນນີ້ແຫຼະ ສາວຕະໂລນີ້ ນີ້ເຄືອໂຕນີ້ ແບບນີ້ ເທົ່າໃດນີ້? ອັນນີ້ເຈົ້າກໍປ່ອຍຈົນວ່າມັນອັນນີ້ແຫຼະເນາະ. ໂດຍ. ປ່ອຍຖິ້ມຊື່ໆເລີຍ. 900 ແຫຼະ. ໃນກະໂລ 700-800-900 ເນາະ. ໂດຍ. ໂອ້ ກົກມ່ວງນີ້ໃຫຍ່ໄວເດ້ນີ້ ໝ່ອງນ້ຳນີ້ມັນຊຸ່ມນີ້. ທຸ່ມກໍລຸກອີກໂຕນີ້. ໃສ? ອໍ ມັນຊຸບ ມັນດິນຍຸບ. ວ່າຊິຖົມອີກມັນ. ດິນມັນຍຸບລົງ. ເປັນຈັ່ງໃດນ້ຳ? ມັນຖືກນ້ຳມັນກໍເຂົ້າເລີຍເດັດເນາະ. ຕ້ອງເຮັດຫາງລິ້ນມານີ້ເນາະ ກໍຕ້ອງຈຸກລົງນີ້. ຈັ່ງຊີ້ ອັນນີ້ ນ້ຳຈັ່ງຊິຢູ່ ນ້ຳຈັ່ງຊິໄດ້ໃຊ້ຫຼາຍ. ຝົນຕົກລົງມຸດຄັນພີ່ນ້ອງ ມຸດດຳມຸດຫຍັງນະ ຢູ່ໃສກໍຫຼາຍ. ຕົກເອົ້າເນາະ ຝົນກະ ດິນສົ້ນຖົມບໍ່? ໂດຍ. ໃຊ່ຢູ່ດອກ ຢູ່ລຸ່ມພຸ້ນມີນ້ຳຢູ່ ຄັນວ່ານັ້ນເຮົາກະຕິກເອົາເນາະ. ໂດຍ. ຕິກຫາບເອົາມາເຂົ້າຫ້ອງນ້ຳຫ້ອງໃນກະງ່າຍຢູ່ດອກ. ຜູ້ໃດເຂົ້າກໍຜູ້ນັ້ນແຫຼະຕັກມາ. ຕັກໃສ່ກະຖັງໃຫຍ່ໄວ້. ມື້ນັ້ນກໍແຮງອີ່ຫຼີລູກນັ້ນ. ຫຶ? ລູກໄຫ້? ລູກໂຕນີ້. ອໍ. ຈົນວ່າພຽງນີ້ເລີຍ ຄືບໍ່ໄດ້ທົບເລີຍມັນເຮັດ. ນ້ຳມັນທະລັກໄປແຮງເນາະ. ໂດຍ. ຕອນເຮົາໃສ່ນັ້ນບໍ່ມີນ້ຳເດ້. ດິນມັນຄ້າງເປັນກ້ອນ. ໄກຢູ່ດອກ ດິນຫຼາຍຢູ່ເນາະ ເຮົາຂຸດໃສ່ ປັບເອົາ. ເຮັດຫາງດິນບາດນີ້ ຫາງດິນເອົານ້ຳລົງນີ້ ຈັ່ງໄດ້ໃສ່ນ້ຳຫຼາຍ. ໂຕນີ້ກໍບໍ່ມີຕະປູຄືເກົ່າແຫຼະ. ບໍ່ ຄັນເວົ້າເຖິງອັນນີ້ນັ້ນ ໄປທາງຮ້ານໄດ້ໃຫ້ເຂົາເຈົ້າຢຽບຮ່ອງໃຫ້. ຮ່ອງ ຢຽບຮ່ອງຢູ່ຮ້ານຢູ່ບ້ານດົງເດ້ ຮ່ອງສັງກະສີນະ ມັນຈັ່ງໄດ້ ໃຫ້ ເຂົາ ຄືເຂົາເຮັດນີ້ ແມ່ນໆ ນີ້ ຄືຮ່ອງ ຄືຂອບນີ້ແມ່ນບໍ່? ເອົາແບບນີ້ເດີ ນີ້ໃຫ້ເຂົາເຈົ້າ ເຮົາກໍວັດເອົາວ່າມັນຍາວຈັກແມັດ ອັນນີ້ດຶງມານີ້ກະ ບາດນີ້ໃຫ້ເຂົາເຈົ້າຕັດ ເຮົາຈະ ເຮົາມາຕໍ່ເອົາ ໃຫ້ເຂົາເຈົ້າຢຽບຮ່ອງ ບອກວ່າຢຽບຮ່ອງຫາງດິນ ຫາງນ້ຳນີ້ ເຂົາເຈົ້າກໍຢຽບໃຫ້. ຈະບໍ່ຮູ້ວ່າຈັກແມັດເທົ່າໃດແຫຼະ ແລ້ວບາດນີ້ເຮົາກໍ ມັນຊິມີຂໍ້ງໍນີ້ເນາະ ນີ້ຂໍ້ງໍຢູ່ ເຮົາຕອກໃສ່ໝ່ອງຕົວນີ້ ຕອກຂຶ້ນມານີ້ ແລ້ວກໍດຶງມານີ້ ແລ້ວມັນຊິໂຄ້ງຂຶ້ນມາຊີ້ ແລ້ວເຮົາເອົາອັນຫາງດິນວາງໃສ່ເລີຍບາດ. ວາງໃສ່ແລ້ວກໍຮຽບຮ້ອຍ ງ່າຍ ໆ. ບໍ່ຮູ້ເຮັດກະແຕກແລ້ວ ໂຕນີ້ນີ້. ບໍ່ ນີ້ເດ້ນີ້ ເຮົາຕອກໃສ່ໂຕນີ້ເດ້ນີ້ ນີ້ ນີ້ໄປຕອກໃສ່ແຕ່ໂຕນີ້ມັນແຕກເດ້ ນີ້ຕອກໃສ່ໂຕນີ້ ຍຶດໂຕນີ້ ຫຼືວ່າຍຶດພື້ນນີ້ກໍໄດ້ນີ້ ເທິງໆນີ້ໄດ້ຢູ່ ແຕ່ວ່າຕ້ອງຢຽບຮ່ອງເນາະ ຕ້ອງມີຮ່ອງຫາງດິນ ຈັ່ງຊິໄດ້. ໃຫ້ເຂົາເຈົ້າຢຽບຮ່ອງໃຫ້ ຈັກຊິແມັດເທົ່າໃດລະ ບໍ່ຮູ້ນຳ ອັນນີ້ກະ ຖ້າຊິໃຫ້ດີຄັກຫັ້ນນະ ມັນຈັ່ງອັນນັ້ນ. ແມ່ນຫຍັງ ເນາະ ອັນນີ້ຄິດວ່າຊິເປັນຫ້ອງຄົວຫ້ອງນອນເລີຍບາດ ຫ້ອງເກັບເຄື່ອງເກັບຂອງເລີຍເນາະ. ໂດຍ. ໂອ້ ນອນກໍສຳບາຍແລ້ວນີ້ ໂລ່ງຊ້ຳພີ່ນ້ອງ ກິນຈ່ອຍໆລະ. ສອງມື້ນັ້ນແຮງອີ່ຫຼີຝົນ. ຄົບມັນນັ້ນມັນທົບຈົນພຽງເລີຍ. ຮຽບຮ້ອຍເລີຍນະເນາະ. ຮ້ອຍເລີຍ. ເອົາ ເອົາລະ ບາດນີ້ເນາະ ໃຫ້ມັນດຽວມັນກະຍຸບລົງເນາະ. ເອົາ ດີໆແລ້ວພີ່ນ້ອງເອີຍເນາະ ຢ້ຽມຢາມຖາມຂ່າວ ຈັ່ງວ່າກັນບາດນີ້ເນາະ. ພຸ້ນລະ ຊິມາຢ້ຽມຢາມໃໝ່ເດີ ເດີ. ໂດຍ. ແລ້ວກັບພວກຄຸຍກັບເອື້ອຍລາວແດ່ ກີ້ນີ້ເບິ່ງເຮືອນງາມເລີຍ ຫຼັງໃຫຍ່ຊ້ຳ ໃຫຍ່ແຮງອີ່ເນາະ. ໃຫຍ່ ລາວມີທຶນເອງ. ທັງໃຫຍ່ທັງຍາວເນາະ ເພິ່ນຮ້ອງໃຫຍ່ທຸ່ມເລີຍ. ສົມສ່ວນເລີຍ ຄັນຊິເວົ້າກັນ. ໄປຊະເດີ ດຽວບໍ່ຊຽງມາຢ້ຽມຢາມໃໝ່ເດີ ທາງອັນ ໂດຍ ເບົາຕະໂລະເດີ. ໂດຍ ສະບາຍດີ. ໂດຍ ໂດຍ ເນາະ ວ່າກັນພີ່ນ້ອງເອີຍ ລາວກໍຢາກພັກຜ່ອນ ລາວເມື່ອຍ. ໄປເນາະ ໄປ ມາກັນນະພີ່ນ້ອງ. ໂອ້ ນ້ຳມັນໄຫຼທະລັກເຂົ້າມາພີ້ເນາະ. ອັນນີ້ອ່າງ ອັນນີ້ນີ້ ຍ່າງມາເບິ່ງພີ້ກ່ອນ. ດິນມັນເຈິນທັງມານີ້ເບິດ ອັນນີ້ເນາະ. ອໍ ດິນໂລມເນາະນີ້ພີ່ນ້ອງ. ລົງມານີ້ ນີ້ເນາະ ໄປຫ້ວຍພຸ້ນ. ນີ້ຊິເປັນປ່າກ້ວຍ. ເອົາ ຖືວ່າເປັນອີກມຸມໜຶ່ງບາດນີ້ພີ່ນ້ອງເນາະ. ໄປເນາະ ດຽວລາພີ່ລານ້ອງອີກຄືເກົ່າຄືເດີມເດີພີ່ນ້ອງເນາະ. ແຕ່ລະມື້ແຕ່ລະວັນພີ່ນ້ອງເນາະ ຈັ່ງຊີ້ແຫຼະພີ່ນ້ອງ ເຮົາກໍສະໜັບໝູນວຽນໄປໝູນວຽນມາເນາະ ອັບເດດໃຫ້ທາງປ້າລຸງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນເນາະ. ແຕ່ວ່າກະກ່ອນອື່ນເນາະ ກະຂໍມົກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງ FC ເຮົາ ປ້າລຸງເດີເນາະ ທີ່ຕິດຕາມຜົນງານເນາະ ແລ້ວກະສົ່ງກຳລັງໃຈໃຫ້ທຸກຊ່ອງ ທຸກເຂດ ທຸກສະຖານທີ່ທີ່ເຮົາໄປເນາະ ຂໍມົກຂອບໃຈຫຼາຍໆເດີພີ່ນ້ອງເດີເນາະ. ເອົາ ມີແຕ່ວ່າຄລິບນີ້ລາອີກຄືເກົ່າຄືເດີມ ບາຍບາຍເດີເນາະ ເບິດສູ່ຜູ້ສູ່ຄົນເນາະ ສະບາຍດີ.